ປີ້ນລົງມາຊີ້ເລີຍ. ເຮີ້ຍ ໂຢ ວາງເດີ. ເຮີ້ຍ ຢ້ານເດ້. ອຶບ ເອົ້າ. ຄຸມລະຂົ້ວຢູ່ທາງນັ້ນກໍໄດ້ພີ່ນ້ອງ. ເອີ ຫຍັບເລີຍ ຫຍັບເລີຍ ຫຍັບ ຫຍັບ ໄປ ອ້າຍລາວນະ. ເດີ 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 ເຮັດ ຄ່ອຍເດີ. ຮັບ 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 ຮັບ. ອັນຕະລາຍ. ໂອ້ ຂອບໃຈເດີລູກເດີ ຢູ່ດີມີແຮງ ຫາໄດ້ຄຸມໄຂ່ໃຫ້ມີ ໃຫ້ໄດ້ເງິນຄຳນຳສູ່ ໃຫ້ລ່ຳໃຫ້ລວຍເດີ ໃຫ້ແມ່ນີ້ຕາບອດຕາຍາວ ເຮັດເຮືອນເຮັດຫ້ອງນ້ຳ ໃຫ້ລູກຢູ່ດີມີແຮງຢູ່ຕ່າງປະເທດ. ໂດຍ ໃຫ້ສຸຂະພາບແຂງແຮງເດີລູກເດີ. ໂດຍ ໃຫ້ໄດ້ໄຂ່. ເນາະ ລ່າສຸດສຸດລ່ານີ້ພີ່ນ້ອງເອີຍເນາະ ກະຖືວ່າເປັນຂ່າວຄາວອັນແສນດີໃຈ ໂຊກໃຫຍ່ລາງວັນທີໜຶ່ງກໍບໍ່ປານພີ່ນ້ອງເອີຍເນາະ ກັບຄອບຄົວຂອງນ້ອງນາງນ້ອຍເນາະ ຜູ້ລ້ຽງແມ່ພິການຕາ ພໍ່ພິການຂາ ພີ່ນ້ອງເອີຍເນາະ. ລ່າສຸດນີ້ພີ່ນ້ອງເອີຍເນາະ ກຳລັງຊິຮື້ບ້ານເຮືອນຊານຂອງນ້ອງເພິ່ນ ຮື້ເຮັດຫຍັງນັ້ນວ່າຊັ້ນພີ່ນ້ອງເອີຍເນາະ ຮື້ສ້າງບ້ານຫຼັງໃໝ່ເນາະ ໃສໄລກວ່າເກົ່າ ບັດທີນີ້ພີ່ນ້ອງເອີຍເນາະ. ເຫັນທາງຊ່ອງຂອງບ່າວບຸນເພິ່ນ ມີຜູ້ໃຫຍ່ໃຈດີເນາະ ພີ່ນ້ອງເນາະ ມີທາງຍາອ້າຍໃຈດີເພິ່ນຢູ່ທາງພຸ້ນແຫຼະ ທາງຕ່າງປະເທດພີ່ນ້ອງເອີຍເນາະ ເພິ່ນສ້າງກຸສົນເນາະ ສ້າງຜົນບຸນ ສ້າງໃຫ້ຄອບຄົວນ້ອງເພິ່ນແບບວ່າ ປ້າ ຢືນໜຶ່ງໃນໝູ່ບ້ານກໍວ່າແມ່ນເນາະພີ່ນ້ອງ. ຖືວ່າເປັນປາກົດການທີ່ໜ້າຍິນດີ ແລະກະສາທຸບຸນນຳອ້າຍເພິ່ນຫຼາຍໆເນາະ ທີ່ວ່າມອບໝາຍໃຫ້ທີມງານຂອງພວກເຮົາມາດູແລທາງຄອບຄົວຂອງນ້ອງເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ. ກະກ່ອນອື່ນເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເດີ ສູ່ຄູ່ສູ່ຄົນເດີ. ເຈີກັນມື້ນີ້ພີ່ນ້ອງເອີຍເນາະ ມາຮື້ບ້ານຫຼັງເກົ່າເນາະ ຂອງນ້ອງເພິ່ນ ຕຽມຈະສ້າງບ້ານຊົງໂມເດີນ ຫຼືວ່າເປັນບ້ານດິນພີ່ນ້ອງເອີຍເນາະ ບ້ານຫີນ ບາດທີນີ້ ກໍຖືວ່າ ປາໂທ້ ເນາະ ຫຼາຍຄູ່ຫຼາຍຄົນເພິ່ນກໍບອກວ່າ ໂອ້ຍ ຢ່າລືມມາຊ່ອຍນ້ອງເພິ່ນສົມທົບຮ່ວມກັນອີກແຮງແດ່ເດີ ວ່າຈານເອີຍ ວ່າຊັ້ນເນາະ ພີ່ນ້ອງເນາະ. ກະຄືທາງບ່າວບຸນສາລະວັນເພິ່ນເນາະ ກະໄດ້ແຈ້ງ FC ໄປຮຽບຮ້ອຍພີ່ນ້ອງເອີຍເນາະ ງົບນີ້ຖືວ່າຜູ້ໜຶ່ງຜູ້ດຽວເລີຍພີ່ນ້ອງເອີຍເນາະ ຜູ້ໃຫຍ່ໃຈດີເພິ່ນເນາະ ຖືວ່າເພິ່ນພຽງພໍເນາະພີ່ນ້ອງ ເພິ່ນເຮັດແບບຜູ້ໜຶ່ງຜູ້ດຽວ ຖືວ່າງົບມາຮຽບຮ້ອຍແລ້ວພີ່ນ້ອງເອີຍເນາະ ຄົບໝົດຈົດເລີຍວ່າຊັ້ນຊະພີ່ນ້ອງເອີຍເນາະ. ເຫຼືອແຕ່ຫາຊົງຫາຊ່າງ ເຫຼືອແຕ່ການມຸງການມ້າງ ທີນີ້ພີ່ນ້ອງເອີຍເນາະ ກະລຸ້ນກັນພີ່ນ້ອງເອີຍ ວ່າຊິເປັນຮູບຮ່າງໜ້າຕາແບບໃດ ຂະໜາດນ້ອຍໃຫຍ່ສ່ຳໃດເນາະ. ກະທາງບ່າວບຸນເພິ່ນນະປຶກສານຳຢູ່ເນາະ ຊິເອົາຂະໜາດເຮືອນສ່ຳ 6 ຄູນ 9 ວ່າຊັ້ນພີ່ນ້ອງເອີຍເນາະ. 6 ຄູນ 9 ນີ້ເປັນຊົງໂມເດີນນີ້ ກະຊິປະມານເຮືອນຂອງນ້ອງນ້ຳນີ້ແຫຼະ ແຕ່ວ່າເປັນເຮືອນຊົງດິນພີ່ນ້ອງເອີຍ ຊົງໂມເດີນ ແບບເຮືອນນູດາເນາະພີ່ນ້ອງເນາະ ເພິ່ນເອີ້ນເນາະ. ກະມື້ນີ້ທາງບ່າວຈັນຖືໂອກາດມາຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນອີກແຫ່ງໜຶ່ງເນາະພີ່ນ້ອງເນາະ ກະມາຮ່ວມສະແດງຄວາມດີໃຈ ແລ້ວກະສຸດແສນດີໃຈນຳນ້ອງເພິ່ນວ່າຊັ້ນຊະພີ່ນ້ອງເອີຍ. ຕອນນີ້ກະມາຊ່ອຍມ້າງເຮືອນນຳເພິ່ນກ່ອນພີ່ນ້ອງເອີຍເນາະ. ເພິ່ນກະສອງຄົນຄໍເລາະ ອ້າຍລາວເນາະ. ມື້ວານນີ້ທາງເຂົາບ່າວບຸນເພິ່ນກະຊື້ທີ່ຊື້ທາງໃຫ້ຮຽບຮ້ອຍພີ່ນ້ອງເອີຍເນາະ. ຈຸດເສົາໜຶ່ງ ແລ້ວກໍຈຸດນັ້ນໜຶ່ງ ຖືວ່າກວ້າງຢູ່ເດ້ພີ່ນ້ອງເອີຍເນາະ ຖືວ່າພໍດີພໍດີເລີຍ ເຮືອນ 6 ຄູນ 9 ເນາະ. ຊິເຮັດໃຫຍ່ກວ່າຫັ້ນກໍຖືວ່າເຕັມວ່າຊັ້ນຊະພີ່ນ້ອງເອີຍ. ພໍດີເຮັດແບບໃຫ້ມັນສະດຽງ ໃຫ້ມັນຖືກກັນກັບຫ້ອງນ້ຳລາວນີ້ແຫຼະເນາະ. ແຕ່ວ່າອ້າຍເພິ່ນວ່າຢາກໃຫ້ເຮັດຫ້ອງນ້ຳຢູ່ໃນໂຕອີກຫ້ອງໜຶ່ງເນາະ ເພື່ອຄວາມສະດວກສະບາຍຂອງແມ່ ເພື່ອບໍ່ໄດ້ອອກມານອກວ່າຊັ້ນຊະເນາະ. ກະຂອບພະຄຸນທາງພີ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໂທ້ ມາ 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 ພີ່ນ້ອງ ມື້ນີ້ມາເບິ່ງມາຊົມນຳກັນ ການຮື້ບ້ານຫຼັງເກົ່າເນາະ ຊິສ້າງກະຕຸບໃໝ່ກ່ອນພີ່ນ້ອງເອີຍ ເພາະວ່າຊ່ວງນີ້ມັນເປັນຊ່ວງໜ້າຝົນເນາະ ຊ່ວງໜ້າຝົນແຫຼະ ຖ້າເຮົາຮື້ເຮືອນເພິ່ນກ່ອນແລ້ວ ເພິ່ນຈະລຳບາກຕອນໄປພັກເຊົາເນາະ. ຊິໃຫ້ເພິ່ນສ້າງກະຕູບ ຈັກຊິເຮັດໝ່ອງໃດກ່ອນແຫຼະພີ່ນ້ອງເອີຍເນາະ. ປຶກສາໃຫ້ທາງພໍ່ແມ່ເພິ່ນລົມກັນວ່າຊິເຮັດໝ່ອງໃດເນາະ. ເອົານີ້ແຫຼະ ໃຫ້ມັນແໜ້ນໜາທີ່ສຸດແລ້ວ ເພາະວ່າເຮືອນກໍ່ເຮືອນດິນນີ້ ມັນໃຊ້ເວລາດົນເດ້ພີ່ນ້ອງເອີຍເນາະ. ຕີໄປລາວໆເປັນ 2 ເດືອນ ເອົ້າ ພີ່ນ້ອງ ຢ່າງໄວນະ. ຊ່ວງນີ້ມັນກໍເປັນຊ່ວງໜ້າຝົນແດ່ວ່າຊັ້ນຊະ ກະເລີຍເປັນຫ່ວງ ຢ້ານຟ້າຢ້ານຝົນຕົກນຳເນາະ. ເພາະວ່າໜຶ່ງມາກະມີທາງພໍ່ແມ່ ແລ້ວກະນ້ອງຫຼ້ານ້ອຍເອງ ແລ້ວກະນ້ອງ ອ້າຍເພິ່ນກັບລູກກັບເມຍອີກເນາະ. ໂອ້ຍ ພີ່ນ້ອງເອີຍ ເອົາໆ ກະລຸ້ນເບິ່ງລຸ້ນຊົມເນາະ ພີ່ນ້ອງເນາະ ຊິແລ້ວງ່າຍແລ້ວຫຼາຍສ່ຳໃດ ວ່ອງໄວສ່ຳໃດ ກະຂຶ້ນຢູ່ກັບຊ່າງ ແລ້ວກະຂຶ້ນຢູ່ກັບດິນຟ້າອາກາດເນາະ. ເພາະວ່າຟືນໄຟນີ້ມີແລ້ວພີ່ນ້ອງເອີຍ ທາງເພິ່ນມີໄຟຢູ່ເຮືອນລາວວ່າຊັ້ນຊະເນາະ. ອັນນີ້ທາງພີ່ນາງເພິ່ນເນາະ ສະບາຍດີ ໜຸ່ມມືສະບາຍດີເນາະ. ຊັ້ນລະວ່າພີ່ນ້ອງເອີຍ ປ້ອນເຂົ້າລູກຢູ່. ໂອ້ ຜົວໄປທາງໃດແຫຼະ? ໄປເອົາອ້າຍ. ໄປນຳອ້າຍມາມ້າງເຮືອນຊ່ອຍບໍ່? ໂດຍ. ໂອ້ ມ້າງສອງຄົນບໍ່ໄຫວເດ້ເນາະ. ໂອ້ ເພິ່ນງັດອັນນັ້ນອອກເບິດແລ້ວເດ້ພີ່ນ້ອງເອີຍເນາະ ມີແຕ່ຊິໄງ່ລົງທີລະພາຍວ່າຊັ້ນຊະ. ລະວັງມັນບາດອັນເທົ້າເດີ ອັນບ່າວເອີຍ ເທິງໆພຸ້ນເນາະ ບໍ່ໄດ້ໃສ່ສົບຕີນສົບຫຍັງເລີຍເນາະ. ບໍ່ໄດ້ຖືເກີບຂຶ້ນໄປ ມັນ ໂອ້ຍ ບາດເດ້ພີ່ນ້ອງເອີຍເນາະ. ສັງກະສີນີ້ມັນ ໂອ້ ອັນຕະລາຍ. ໂອ້ ເບິ່ງນີ້ພີ່ນ້ອງເອີຍ ໝາກແຕ່ເຄົ້າເຖິງປາຍ ໝາກສຸກຫຼາຍງາມຍິ່ງອີ່ຫຼີນີ້ພີ່ນ້ອງເອີຍເນາະ. ຄ່ອຍເດີ ເຮັດ ຫຍັບເດີພໍ່ຕູ້ເດີ ຫຍັບເດີ ຫຍັບໄດ້ ມັນສະຫຼຸຍລົງໃສ່ໄດ້. ເນາະ ເພິ່ນນຳຍາດຕິພີ່ນ້ອງມາຫາມໂຄງຫຼັງຄາໂຕທີ່ນ້ອງເພິ່ນເກາະອອກມານີ້ແຫຼະວ່າຊັ້ນພີ່ນ້ອງເອີຍເນາະ. ກໍຊິໄດ້ຮື້ ກ່ອນຊິຮື້ເຮືອນໃຫຍ່ ເຮົາກໍຕ້ອງມີໝ່ອງຊົນໝ່ອງເຊົາກ່ອນເນາະ ເພາະວ່າຍາມຝົນພີ່ນ້ອງ. ໄດ້ແລ້ວບໍ່? ໂຍນລົງມາເລີຍບໍ່ ຫຼືວ່າແນວໃດ? ຊິປີ້ນລົງມາຊີ້ເລີຍ. ເຮີ້ຍ ໂຍ ວັງເດີ. ເຮີ້ຍ ຢ້ານເດີ. ໂອບ ເດີ ປ່ອຍເດ້. ໂອ້ ແມ່ນໄດ້ຖິ້ມເລີຍພີ່ນ້ອງເອີຍເນາະ ໂຕນີ້ ເພິ່ນຊິໂຍນລົງມາເລີຍ. ເຮັດ ເຮັດ ງ່າຍແບບນີ້ເລີຍບໍ່? ອຶບ ໂອ້ ກຸມລະຂົ້ວຢູ່ທາງນັ້ນກໍໄດ້ພີ່ນ້ອງເອີຍ. ລົງໄດ້ ເບົາເອີຍ ມັນຕົກໃສ່ອັນກັນໄດ້. ອຶບ ອຶບ ເອົາ ບາດນີ້ ລົງເດີ. ເຮີ້ຍ ພາກັນຍໍລົງແບບໃດນີ້? ຖິ້ມລົງເລີຍບໍ່? ເຮັດ ເຮັດ ເອົາລົງມາເປັນແຜງໄວ້ນີ້ເລີຍນີ້ ຮັບເດີ. ອັນຕະລາຍແທ້ນີ້ພີ່ນ້ອງ. ມັນ ສັງກະສີນີ້ມັນອ່ອນ ຢຽບກໍຊອດນະພີ່ນ້ອງ. ເດີ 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 ຫຼາຍແລ້ວ ຫຍັບເດີ. ເຮີ້ຍ ລອງໄດ້ມັນບາດຕີນບາດມືເອີຍ. ເພິ່ງວາບ ເພິ່ງວາບຢູ່ ບັດຈັກຊິລົງແນວໃດພີ່ນ້ອງເອີຍ. ເພິ່ນຊິປີນລົງເລີຍບໍ່ ຫຼືວ່າຈັ່ງໃດ? ໂທ້ ເອົາ ບາດ ເຮັດ ອຶບ ຫຍັບເລີຍ ຫຍັບເລີຍ ຫຍັບ ຫຍັບ ໄປ ອ້າຍລາວນະ ເດີ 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 ເຮັດ ຄ່ອຍເດີ. ຮັບ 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 ອໍ ໂທ້ ລົງມາແບບນີ້ເລີຍ ເຮັດ ເຝົ້າ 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 ເຫຼັກຕະປູສະຫຼຸບຊາບລາບ ບາດນີ້ຢຽບເຂົ້າໄປນີ້ ປາດໂທ້ ໄປໝົດແລ້ວ ເອົາໄປໝົດດຽວພຸ້ນແລ້ວເດີ. ອັນຕະລາຍ. ມຸງໄວ້ເປັນຫຍັງ? ເພິ່ນຊິອັນປຸກກະຕູບເພິ່ນມຸງໃດສະບາດນີ້? ມຸງນັ້ນບໍ່? ມັນຊິວິດທາງຄົນຢູ່ຄູ່ຄົນໄດ້ຢູ່ບໍ່? ເນາະ ບໍ່ແມ່ນວ່າເຮັດມື້ສອງມື້ໄດ້ພີ່ນ້ອງ ເອົາຄັກໄດ້ເນາະ ເພາະເຮືອນດິນນີ້ມັນລະດັບເດືອນສອງເດືອນຂຶ້ນໄປພຸ້ນແຫຼະຊິແລ້ວນະ ມັນບໍ່ໄດ້ງ່າຍເດ້ພີ່ນ້ອງ. ໄວຢູ່ດອກບາດນີ້ ມັນຊ້າແຕ່ໂຕທຳອິດນັ້ນແຫຼະ. ພີ່ນ້ອງ ທາງເຈົ້າຂອງບ້ານເນາະ ຜູ້ສາວນ້ອຍເພິ່ນທາງນີ້ພີ່ນ້ອງ ສະບາຍດີລະ ເນາະ ໂອ້ຍ ພີ່ນ້ອງເອີຍ ປາກກະພໍດີວິດແຕ່ສົບໜ້ອຍໜຶ່ງ. ເອົາ ນັ່ງລົງ ນັ່ງລົງ ນັ່ງລົງກ່ອນ ນັ່ງລົງ. ໂອ້ຍ ເນາະ ພີ່ນ້ອງເນາະ ຮອດມື້ຮອດບັ້ນຮອດປາຍເພິ່ນລະພີ່ນ້ອງເອີຍເນາະ ທາງນ້ອງນາງນ້ອຍເນາະ ລູກນາງນ້ອຍເນາະ ຊື່ເຈົ້າເນາະ ແມ່ນບໍ່? ໂດຍ. ອ້າຍ ພີ່ນ້ອງເອີຍເນາະ ເພິ່ນກຳລັງຊິມ້າງເຮືອນຊານເຈົ້າເດ້ນີ້ເນາະ ເນາະ ກຳລັງຊິເຮັດເຮືອນໃຫ້ໃໝ່ພີ່ນ້ອງເອີຍເນາະ ມ້າງຫຼັງເກົ່າແລ້ວກໍເຮັດໃຫ້ໃໝ່ເດີບັດນີ້ເດີເນາະ. ທາງອັນພໍ່ບຸນເຈົ້າ ອັນເພິ່ນເອົາໃຫ້ເບິ່ງແລ້ວບໍ່ແບບເຮືອນ? ຍັງບໍ່? ໂດຍ. ຍັງຢູ່. ໂອ້ຍ ພີ່ນ້ອງເອີຍເນາະ ເວົ້າກໍບໍ່ເກັ່ງເນາະ ເປັນຄົນແບບວ່າເວົ້າໜ້ອຍໆ ອັນນີ້ພີ່ນ້ອງເອີຍ ຍິ້ມເປີ້ຍໆຢູ່ເນາະ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ. ໄປຢູ່. ໂດຍ. ເພິ່ນສອນວິຊາຫຍັງມື້ນີ້ ຈັກບໍ່? ເພິ່ນສອນວິຊາຫຍັງ? ວິຊາພາສາລາວ. ວິຊາພາສາລາວ. ກ ຂ ຄ ເປັນເບິດແລ້ວບໍ່? ບໍ່ ບໍ່ ໂອ້ຍ ເນາະ ພີ່ນ້ອງເນາະ ເອົາເນາະ ລະບ່າວມາຂໍສະແດງຄວາມດີໃຈນຳເຈົ້າເດີ. ໂດຍ. ກຳລັງຊິມີເຮືອນງາມເດີບັດນີ້ເດີ ເນາະ. ໂດຍ. ເຮືອນງາມເຮືອນດິນເລີຍພີ່ນ້ອງເອີຍເນາະ ບ້ານເຈົ້າຍັງບໍ່ທັນມີຄົນເດ້ນີ້ພີ່ນ້ອງເອີຍເນາະ. ເນາະ ດີໃຈບໍ່? ດີໃຈບໍ່? ໂດຍ ດີໃຈ. ດີໃຈຫຼາຍເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ເປັນບຸນຂອງອີ່ຫຼ້າເພິ່ນເນາະ ກຳລັງຊິມີບ້ານພີ່ນ້ອງເອີຍເນາະ ເຮືອນຊານອັນແໜ້ນໜາ. ເອົາ ພີ່ນ້ອງເອີຍເນາະ ກະຕິດຕາມເບິ່ງນຳກັນພວກເຮົາເນາະ ກະຊິເກາະຕິດຢູ່ນີ້ກໍ ຫ້ວຍ ຫຼາຍເດືອນເດ້ນີ້ພີ່ນ້ອງເອີຍ ບໍ່ແມ່ນງ່າຍໆເນາະ ເຮືອນກໍ່ນີ້ ມັນກໍຂຶ້ນຢູ່ກັບຊ່າງເພິ່ນວ່າຊິໄວບໍ່ ຫຼືວ່າຈັ່ງໃດເນາະ ລູກຫຼານເນາະ. ເນາະ ບໍ່ເສົ້າເດີບັດນີ້ເດີ ຍິ້ມຕະຫຼອດເດີບັດນີ້ເດີ. ເຫັນບໍ່? ຜູ້ໃດມາກໍຫາກໍຍິ້ມເດີ ບໍ່ຕ້ອງເສົ້າເດີ. ເນາະ ເຈົ້າກຳລັງຊິມີເຮືອນຫຼັງງາມແລ້ວ ບໍ່ຕ້ອງເສົ້າເດີບັດນີ້ເດີ. ເອົາ ກະຫຍັບອັນໃຫ້ອັນທາງອັນນັ້ນຫຍັບອອກກ່ອນເດີ ບໍ່ຕ້ອງເຂົ້າໄປໃກ້ເດີ ເພິ່ນຊິມ້າງເຮືອນເຈົ້າກ່ອນມື້ນີ້ເນາະ. ມ້າງແລ້ວຊິໄປປຸກກະຕູບຢູ່ພຸ້ນຢູ່ກ່ອນພີ່ນ້ອງເອີຍ. ສ່ວນເຮືອນຫຼັງໃຫຍ່ນີ້ຕ້ອງໃຊ້ຫຼາຍຄົນແຫຼະມ້າງເນາະ ບໍ່ແມ່ນງ່າຍເດ້ຫັ້ນພີ່ນ້ອງເອີຍ. ຂຶ້ນມາລອບໜ້າພຸ້ນແຫຼະຈຶ່ງພາກັນມ້າງເນາະ. ລອບນີ້ບໍ່ຊົງບໍ່ທັນແລ້ວພີ່ນ້ອງເອີຍ ຕ້ອງໃຫ້ເພິ່ນເຮັດມຸງພັກສາກ່ອນຈັ່ງມ້າງເນາະ. ໂອ້ຍເນາະ ຄືແມ່ນະພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ເອົາ ໂອເຄຫຼ້າເນາະ ເວົ້ານຳເພິ່ນຫຼາຍບໍ່ໄດ້ພີ່ນ້ອງເອີຍ ພໍ່ຈັນກໍໄດ້ ຢາກເວົ້ານຳເພິ່ນຫຼາຍຢູ່ ແຕ່ວ່າເພິ່ນເວົ້າບໍ່ເກັ່ງເນາະ. ເອົາ ຂອບໃຈປ້າລຸງຢູ່ ຂອບໃຈຢູ່. ພີ່ນ້ອງເອີຍເນາະ ງາມເດ້ ບັດໃຫຍ່ມານີ້ຜູ້ນີ້ເນາະ. ເອົາ ເພິ່ນຫຍັບໄປໝ່ອງອື່ນກ່ອນເດີ ລະວັງສັງກະສີຕົກໃສ່ເດີ ໄດ້ຍິນບໍ່? ໄປ ໄປພຸ້ນແຫຼະບັດນີ້. ໂອເຄພີ່ນ້ອງເອີຍ ເອົາເນາະ ເບິ່ງຊົມກັນຕໍ່. ເພິ່ນໄປນຳພີ່ນຳນ້ອງມາມ້າງຊ່ອຍພີ່ນ້ອງເອີຍ ມື້ນີ້ເນາະ. ມ້າງຫຼັງເກົ່າ ເອົາໂຕນີ້ອອກກ່ອນ ເອົາເສົາມັນໄປເຮັດໝ່ອງສົ້ນໃໝ່ ວ່າຊັ້ນຊະ. ແຕ່ວ່າດິນເນາະ ມັນຈະບໍ່ຄ່ອຍພຽງກັນເດີພີ່ນ້ອງເນາະ ເພາະວ່າໝ່ອງຫ້ອງນ້ຳນີ້ຊິສູງ ໝ່ອງນີ້ນີ້ຊິຕ່ຳເນາະ. ຖ້າເປັນໄປໄດ້ ຖ້າມີດິນນີ້ເອົາມາໃສ່ຈັກໜ້ອຍໜຶ່ງເນາະ. ຖ້າເຮົາຊິຫຼຸດແປງໃໝ່ນີ້ ຖືວ່າບໍ່ໄດ້ແລ້ວພີ່ນ້ອງ. ຖ້າຊິເອົາລົດມາໄຖໃໝ່ນີ້ ມັນກໍຊິເຮັດໃຫ້ຫ້ອງນ້ຳໂຕນີ້ນີ້ຊິສູງກວ່າເຮືອນເນາະ. ມີແຕ່ເອົາດິນຫັ້ນເນາະ ມີດິນທາງອື່ນແລ້ວເອົາດິນມາໃສ່ນີ້ຊິຄືຢູ່. ເອົາ ທີ່ທາງນີ້ເພິ່ນກໍກຳລັງອັນຂຸດດັກແດນເນາະ ດັກແດນເປັນເສົາແບບຕາຍໂຕເລີຍ. ເສົາດິນຢ້ານມັນ ເສົາໄມ້ຢ້ານມັນດອກເນາະ ເສົານີ້ມັນຈັ່ງຖາວອນ. ແດນນັ້ນສຸດຢູ່ນີ້ບໍ່ ແດນນີ້? ຢູ່ພີ້ບໍ່ແມ່ນບໍ່? ຢູ່ໝ່ອງອັນທາງພີ້ບໍ່ແມ່ນເນາະ? ໂອ້ ສຸດແຕ່ນີ້ ໄປໃສ່ຕົ້ນມ່ວງພຸ້ນ. ໂອ້ ອັນນີ້ກໍຊິເປັນຂອງອັນອີກຄົນໜຶ່ງເນາະ ອີກເຈົ້າໜຶ່ງ ຂອງລູກເຈົ້າຂອງທີ່ດິນນີ້ແຫຼະ. ເຮືອນຫຼັງບັກໃຫຍ່ ອັນນີ້ກໍຍັງບໍ່ແລ້ວອີກ ລາວກໍໄດ້ພີ່ນ້ອງເອີຍເນາະ. ກະໃຫ້ເພິ່ນຄ່ອຍມີຄ່ອຍມ້າງໄປ ຄ່ອຍເຮັດໄປເນາະທາງນີ້. ໂອ້ຍ ພີ່ທາງຕູ້ແມ່ເພິ່ນມານັ່ງຊົນຢູ່ຕະລຸ່ມຕະລ່າງພີ້ ພີ່ນ້ອງເອີຍເນາະ. ຕະລ່າງກັບຕະລ່າງຕ່ຳຊ້ຳເນາະ. ໂອ້ຍ ພີ່ນ້ອງເອີຍ ສະບາຍດີແມ່. ໂອ້ ສະບາຍດີລູກ. ເນາະ ພີ່ນ້ອງເນາະ ກະໄດ້ຍິນແຕ່ສຽງເນາະແມ່ເນາະ. ໂດຍ. ຈັກເພິ່ນເຮັດຫຍັງລືມຕຶ້ມຕັ້ມຢູ່. ຈັກເຮັດຫຍັງລະ ໄດ້ຍິນແຕ່ສຽງນີ້. ກຳລັງຊິມ້າງເຮືອນເຈົ້າແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ກຳລັງຊິມີເຮືອນຫຼັງງາມແລ້ວ ໂອ້ຍ ພີ່ນ້ອງເອີຍເນາະ. ຮອດບັ້ນຮອດປາຍພີ່ນ້ອງເອີຍເນາະ ຖືວ່າໂຊກລົ້ນທັບນ້ອງເພິ່ນເນາະ. ໂດຍ. ມື້ວານນີ້ກໍຊື້ທີ່ຊື້ດິນໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ເພິ່ນອ່ານເພິ່ນຫຍັງໃຫ້ຟັງກໍຟັງແລ້ວລະວ່າເນາະ. ໂດຍ ຟັງແລ້ວລູກ. ພີ່ນ້ອງເອີຍເນາະ ດີໃຈບໍ່? ດີໃຈເລີຍລູກເອີຍ ໄດ້ເຮືອນ. ໂອ້ຍເນາະ ພີ່ນ້ອງເນາະ ເຖິງຈະບໍ່ເຫັນກໍໄດ້ຫູຍິນເອົາເນາະ. ໂດຍ. ພີ່ນ້ອງເອີຍເນາະ ກໍ ໂອ້ ເພື່ອຄວາມສະດວກສະບາຍຂອງຊຸມເຈົ້າ ເພິ່ນກໍຊິເຮັດເຮືອນດິນເຮືອນຕ່ຳໃຫ້ເນາະ ເຂົ້າຫ້ອງນ້ຳຫ້ອງທ່າຈັ່ງສະດວກສະບາຍ ຈັ່ງບໍ່ໄດ້ຂຶ້ນບໍ່ໄດ້ລົງ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ຢາກໃຫ້ລາວເຫັນເດ້ເນາະ. ເອົາ ຜູ້ພໍ່ເພິ່ນກໍໄດ້. ໄດ້ຫ້ອງນ້ຳໃຫ້ແມ່ງອມ ງອມ ໂອ້ ຫ້ອງນ້ຳ ສະບາຍແລ້ວ. ເວົ້ານຳລູກຫັ້ນ. ສະບາຍແລ້ວ ອ້າຍເຮັດອ້າຍຊ່ອຍລູກເອີຍ. ບາດນີ້ຍັງຊິໄດ້ເຮືອນອີກບາດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນແດ່. ໂດຍ. ເອົາ ອວຍພອນໃຫ້ເພິ່ນມ່ວນໆແດ່ເດີ. ໂດຍ. ບໍ່ມ່ວນປານໃດເດີ ບໍ່ຮູ້ວິຊາຫຼາຍ. ບໍ່ຮູ້ຫຼາຍເລີຍລູກເອີຍ. ເອົາເນາະ ອັນ ໂອ້ ຂອບໃຈເດີລູກເດີ ຢູ່ດີມີແຮງ. ໃຫ້ໄດ້ຄຸມໄຂ່ໃຫ້ມີ. ໃຫ້ໄດ້ເງິນຄຳນຳສູ່ ໃຫ້ລ່ຳໃຫ້ລວຍເດີ. ໃຫ້ແມ່ນີ້ຕາບອດຕາເຈົ້າ ເຮັດເຮືອນເຮັດຫ້ອງນ້ຳ. ໃຫ້ລູກຢູ່ດີມີແຮງຢູ່ຕ່າງປະເທດ. ໂດຍ. ໃຫ້ສຸຂະພາບແຂງແຮງເດີລູກເດີ. ໂດຍ. ໃຫ້ໄດ້ໄພໃຫ້ມີ ໃຫ້ປອດໄພເດີລູກເດີ. ໂດຍ ພີ່ນ້ອງເອີຍ ສາທຸເນາະ. ເອົາ ພີ່ນ້ອງເອີຍເນາະ ບ່າວຈັນກໍຊິມາອັບເດດໄປເລື້ອຍໆເນາະ. ໂດຍ. ມີແຕ່ຊຸມເຈົ້າພາກັນເຮັດມຸງຊົນມຸງເຊົາສາກ່ອນ ຈັ່ງມ້າງເຮືອນຫຼັງນີ້ເດີ. ໂດຍ. ມາຮອບໜ້າຜູ້ໃດຊິພາມ້າງອີກເນາະ. ໂດຍ. ຕອນນີ້ຍັງໃຫ້ຊຸມເຈົ້າເຮັດອັນມຸງຊົນໃຫ້ມັນແລ້ວກ່ອນ. ໂດຍ. ຈັ່ງມ້າງມັນ ເພາະວ່າເຮືອນດິນມັນໃຊ້ເວລາຫຼາຍເດ້ພີ່ນ້ອງ ບໍ່ແມ່ນມື້ສອງມື້ແລ້ວເດ້ເນາະ. ໂດຍ. ໃຫ້ພຸ້ນແຫຼະ ປຸກຢູ່ພຸ້ນແຫຼະເນາະ ມຸງໃດເຈົ້າປຸກໄດ້ກໍເຮັດໂລດເດີ. ເອົາ ໄປປະກ່ອນມື້ນີ້ ສະບາຍດີ. ໂອ້ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ເອົ້າ ກໍດີໃຈນຳເພິ່ນພີ່ນ້ອງເອີຍເນາະ ເພິ່ນມີ ກຳລັງຊິເຮືອນງາມລະບາດທີນີ້ພີ່ນ້ອງເອີຍເນາະ. ເອົາ ແຂ່ງຫຍັງກໍແຂ່ງໄດ້ພີ່ນ້ອງເອີຍ ແຂ່ງບຸນວາດສະໜາແຂ່ງກັນບໍ່ໄດ້ເນາະ ພີ່ນ້ອງເນາະ. ລາວກໍຖືວ່າເປັນບຸນຂອງເພິ່ນພີ່ນ້ອງເອີຍ ເພິ່ນມີ ເຮົາກໍດີໃຈນຳເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ມື້ນີ້ພີ່ນ້ອງເອີຍເນາະ ທັກທາຍສະບາຍດີ ຖ່າຍທຳໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນ ເພາະເພິ່ນມ້າງເຮືອນຫຼັງເກົ່າພີ່ນ້ອງ. ປາດໂທ້ ນີ້ ເອົາ ງາມຢູ່ ທີ່ລາວກໍຖືວ່າພໍດີພໍດີ ເຮືອນເກົ່າພີ່ນ້ອງ. ໂອ້ ໃສ່ຕົ້ນພຸ້ນ ຮອດພຸ້ນເນາະ ກໍຖືວ່າເຮັດມາສະດຽງໃຫ້ມັນສະດຽງກັບຫ້ອງນ້ຳນີ້ແຫຼະເນາະ ໃຫ້ມັນເປັນຊົງດຽວກັນມາກັບຫ້ອງນ້ຳນີ້ ເປັນຊິແອບມາພີ້ເລີຍເນາະ. ກະເອົາລຸ້ນເບິ່ງລຸ້ນຊົມພີ່ນ້ອງເອີຍ ຂະໜາດຊິນ້ອຍໃຫຍ່ສ່ຳໃດເນາະ ສວຍງົດງາມສ່ຳໃດ. ລູກຫຼ້າຢ່າແລ່ນເຂົ້າແຖວນັ້ນເດີ ລູກຫຼ້າເດີ ເດັກນ້ອຍຢ່າແລ່ນຜ່ານເດີ ມັນຕົກໃສ່ເດ້. ເອົາ ໂອເຄ ສຳລັບຄລິບນີ້ທາງບ່າວຈັນກະຊິໄປທາງອື່ນກ່ອນພີ່ນ້ອງເອີຍເນາະ ໃຫ້ເພິ່ນເຮັດວຽກເຮັດງານ ຖ່າຍທຳໃຫ້ພີ່ນ້ອງເບິ່ງເນາະ ສະແດງຄວາມດີໃຈນຳຄອບຄົວຂອງລາວເນາະ. ກະບໍ່ມີຫຍັງຫຼາຍຄລິບນີ້ເນາະ ພີ່ນ້ອງເນາະ ຂອບຄຸນຂອບຄຸນໝົດສູ່ຜູ້ສູ່ຄົນທີ່ຄອຍເຊຍ ຄອຍໃຫ້ກຳລັງໃຈເນາະ. ທາງບ່າວຈັນກະເປັນອີກຊ່ອງທາງໜຶ່ງເນາະ ເປັນກະບອກສຽງນ້ອຍໆ ພີ່ນ້ອງເອີຍເນາະ ກະຖ່າຍທຳໃຫ້ພີ່ນ້ອງເບິ່ງ ແລ້ວກະໃຫ້ຄູ່ໃຫ້ຄົນເພິ່ນເບິ່ງເພິ່ນເຫັນ ແລ້ວກະຖືວ່າດີໃຈ ທາງບ່າວຈັນກະໄດ້ທີ່ວ່າມີການຊ່ວຍເຫຼືອເຂົ້າມາເນາະ. ກະສະແດງຄວາມດີໃຈນຳເດີເນາະ ຢູ່ດີມີແຮງເນາະ ໝັ້ນຄົງຍືນເບິດສູ່ຜູ້ສູ່ຄົນພີ່ນ້ອງ. ເອົາ ມື້ນີ້ໄປກ່ອນ ສະບາຍດີເນາະ. ໂອ້ ໃບມະຂາມອ່ອນພີ່ນ້ອງເອີຍ ຕົ້ມໃສ່ອຶ່ງເນາະ.